ໃນຕອນນີ້ບັນດາແມ່ອອກບ້ານໜອງຫອຍກໍກຳລັງລົງ ບ້ານເຮົາວ່າລົງຈັງຫັນ. ແມ່ປ້າແກ້ວ ຢູ່ໜ່ວຍໃດນີ້? ໜ່ວຍ 1. ໜ່ວຍ 1 ໜ່ວຍ 1 ມີຈັກຫຼັງຄາເຮືອນ? ຈັກຫຼັງຄາເຮືອນໜ່ວຍ 1? 15. 15 ໂອ້ 15 ລົງຈັງຫັນ ລົງທຳບຸນຕອນເຊົ້າ ໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟ ເອົາເຂົ້າໄປນະ. ແມ່ອອກບ້ານໜອງຫອຍ ໜ່ວຍ 5 ເນາະ. ໜ່ວຍ 1. ອໍ ໜ່ວຍ 1 ລົງຈັງຫັນນະ ລົງຄ້ຳພາບາເພນ ເຂົາເຈົ້າຈະພ້ອມພາກັນລົງໄປທຳບຸນນະ. ແມ່ອອກບ້ານໜອງຫອຍ ໜ່ວຍ 5 ໜ່ວຍ 1 ໜ່ວຍ 1 ໜ່ວຍ 1 ນະ. ນີ້ ເຂົາພ້ອມພາກັນລົງໄປທຳບຸນນະ ທຳບຸນ ທຳບຸນຄືລົງຈັງຫັນນັ້ນແຫຼະ ລົງຈັງຫັນກໍຄືລົງທຳບຸນນັ້ນແຫຼະ ບ້ານເຮົາວ່າລົງຈັງຫັນ. ຄຳວ່າຈັງຫັນນີ້ ໝາຍຄວາມໃດໜໍ ຍາພໍ່ທ່ານທີ່ເຄົາລົບ? ຄຳວ່າຈັງຫັນນີ້ໝາຍຄວາມແນວໃດ? ແປເບິ່ງດູ ຈັງຫັນ ລົງຈັງຫັນ ແປຄວາມໝາຍແນວໃດໜໍ ລົງຈັງຫັນນີ້ໜໍ? ໂອ້ ຍາປູ່ກໍຕີຄວາມໝາຍບໍ່ໄດ້ລະ ສັບນີ້ນີ້ນະ. ຍາປູ່ຄອຍຕິດຕາມພໍ່ອອກແມ່ອອກແຕ່ລະໜ່ວຍລົງຄ້ຳພາບາເພນນະ ແຕ່ລະວັນ. ແຕ່ວ່າບ້ານໜອງຫອຍເຂົາລົງແຕ່ຕອນເຊົ້ານະຮະ ເຂົາລົງຈັງຫັນຕອນເຊົ້າ ຕອນທ່ຽງເຂົາເຈົ້າກໍແຕ່ງພາຊະນະໄວ້ນະ ເຂົາແຕ່ງພາຊະນະໄວ້ນະ. ແລ້ວຍາພໍ່ເພິ່ນໄດ້ເວລາແລ້ວເພິ່ນກໍສັນ ເພິ່ນກໍສັນເອງເພິ່ນເລີຍຫັ້ນນະ. ສຳລັບຕອນທ່ຽງ ເຂົາຈະແຕ່ງແຕ່ຕອນເຊົ້າເນາະ. ຕອນເຊົ້ານີ້ເຂົາເຈົ້າຈະແຕ່ງເປັນສອງພາຊະນະ. ພາຊະນະທີໜຶ່ງຄືປະເຄນໃຫ້ເພິ່ນສັນເລີຍຫັ້ນນະ. ພາທີສອງແມ່ນຕອນທ່ຽງ ຕອນທ່ຽງເພິ່ນຈະສັນເອງ ຫຼືບາງຄັ້ງແມ່ອອກເຂົາເຈົ້າມີອາຫານພໍເໝາະ ພໍເໝາະ ເຂົາຄິດຢາກຈະລົງ ເຂົາກໍລົງໄດ້ຫັ້ນນະ. ບໍ່ໄດ້ຈຳກັດດອກ ແຕ່ວ່າສ່ວນຫຼາຍແລ້ວເຂົາກໍແບ່ງໄວ້ນັ້ນລະ. ແບ່ງໄວ້ເປັນສອງພາກເນາະ ຄືບໍ່ມີພາກຄ່ຳນະ. ນີ້ແມ່ອອກຜູ້ນີ້ມານຳຫຼັງ ເພິ່ນກໍເຂົ້າກ້ອງຜູ້ດຽວເພິ່ນນະ. ໝູ່ເຂົ້າກ້ອງແລ້ວ ໝົດແລ້ວນະ. ເພິ່ນກໍເຂົ້າກ້ອງຜູ້ດຽວເພິ່ນ ເພິ່ນມານຳຫຼັງໝູ່. ຍາປູ່ຕັ້ງກ້ອງຢູ່ໜ້າວັດ ເພື່ອສຳພາດແມ່ອອກເຂົາລົງທຳບຸນໃນແຕ່ລະເຊົ້າເນາະ. ມື້ນີ້ໜ່ວຍ 1 ນະຮະ ມື້ອື່ນໜ່ວຍ 2 ມື້ອື່ນໜ່ວຍ 2 ມື້ຕໍ່ໄປກໍໜ່ວຍ 3 ໜ່ວຍ 4 ໜ່ວຍ 5 ໜ່ວຍ 6 ຍາປູ່ຈະຄອຍຕິດຕາມເຂົາເຈົ້າວ່າແຕ່ລະໜ່ວຍນັ້ນນະ ມີຄວາມເອົາໃຈໃສ່ວັດວາສາສະໜາຂອງເຂົາຈັກເປີເຊັນ ລັກສະນະນີ້ນະ. ສາທຸ ສາທຸ ອະນຸໂມທາມິເດີພີ່ນ້ອງເດີ.